ຊາວລາວເພິ່ນບອກວ່າ ເພິ່ນຮັກປະເທດໄທ ພໍ່ແມ່ພີ່ນ້ອງເນາະ. ຍ້ອນສາເຫດໃດ? ກໍຍ້ອນສາເຫດວ່າປະເທດໄທມີເມດຕາ ພໍ່ແມ່ພີ່ນ້ອງເນາະ, ມີແຕ່ຄົນດີເນາະ, ເປີດໂອກາດໃໝ່ໆໃຫ້ຊາວລາວໄດ້ມີບ່ອນທຳງານໃໝ່ໆເນາະ, ແລະກະເຮັດໃຫ້ຊາວລາວກົ້ມກາບ ພໍ່ແມ່ພີ່ນ້ອງ ກົ້ມກາບນາຍຈ້າງ ກົ້ມກາບປະເທດໄທ. ເພິ່ນວ່າຫຼົງຮັກປະເທດໄທໄປແລ້ວ ເພິ່ນວ່າເນາະ, ຍ້ອນວ່າເຮັດໃຫ້ເພິ່ນມີບ່ອນທຳງານ ມີບ່ອນຫາເງິນ ພໍ່ແມ່ພີ່ນ້ອງ. ສະຫວັດດີຄັບ ສະຫວັດດີ ສະບາຍດີ FC ເບິດທຸກຄົນທຸກທ່ານເນາະ. ມື້ນີ້ກໍມາພົບມາພໍ້ກັບບ່າວບາງອີກແລ້ວ FC ທຸກຄົນເອີຍເນາະ, ກໍມີວິດີໂອມາໃຫ້ FC ໄດ້ເບິ່ງໄດ້ຊົມນຳກັນວ່າ ຊາວລາວເພິ່ນຫຼົງຮັກປະເທດໄທ ຫຼົງຮັກສິ່ງໃໝ່ໆເນາະ ທີ່ເປີດໂອກາດໃຫ້ເພິ່ນໄດ້ມີບ່ອນທຳງານ ໄດ້ມີບ່ອນຫາເງິນ ສົ່ງຄອບສົ່ງຄົວເນາະ, ໄດ້ມີບ່ອນຫາເງິນສົ່ງໃຫ້ທາງບ້ານເນາະ ພໍ່ແມ່ພີ່ນ້ອງ. ນັ້ນກໍຄືເພິ່ນຫຼົງຮັກປະເທດໄທໄປແລ້ວ. ເຮັດແນວໃດຄືວ່າແນວນັ້ນ? ກໍຄືມີບ່ອນຫາເງິນເນາະ ແລ້ວກະມີ ເພິ່ນ ຄົນໄທ ເພິ່ນມີເມດຕາເນາະ ແລ້ວກະເພິ່ນມີເມດຕາຕໍ່ຄົນລາວນະ ພໍ່ແມ່ພີ່ນ້ອງ. ເພິ່ນກະຮັກຄົນລາວ ຮັກແພງຄົນລາວຄືກັນ ຂໍພຽງແຕ່ວ່າມີຄວາມອົດທົນ ມີຄວາມດຸໝັ່ນ ແລ້ວກະຂະຫຍັນເນາະ ພໍ່ແມ່ພີ່ນ້ອງ. ເພິ່ນກະຮັກຄົນລາວຄືກັນເນາະ. ນີ້ກະຊາວລາວຄົນໜຶ່ງທີ່ເພິ່ນອອກມາເຮັດຄລິບວິດີໂອອອກມາຂອບຄຸນປະເທດໄທ ແລ້ວກະດີໃຈຈົນເພິ່ນກົ້ມກາບແນບເລີຍ ພໍ່ແມ່ພີ່ນ້ອງເນາະ, ກົ້ມກາບຂອບຄຸນປະເທດໄທເນາະ. ບ່າວບາງກະດີມົກດີໃຈຫຼາຍ ພໍ່ແມ່ພີ່ນ້ອງ ທີ່ໄດ້ເຫັນອັນຄົນລາວຂອບຄຸນປະເທດໄທເນາະ ຈົນຫຼົງຮັກປະເທດໄທໄປເລີຍເນາະ. ບາງຄົນອາດຈະວ່າ ເອີຍ ບ່າວບາງ ເວົ້າເກີນຈິງແທ້ ເພິ່ນຊິວ່າເນາະ, ເວົ້າເກີນຈິງແທ້ ອີ່ຫຍັງກໍມີແຕ່ປະເທດໄທ ອີ່ຫຍັງກໍມີແຕ່ປະເທດໄທເນາະ. ບ່າວບາງເວົ້າຄວາມຈິງ ພໍ່ແມ່ພີ່ນ້ອງ. ບ່າວບາງກໍ ຖ້າມີໂອກາດ ບ່າວບາງກໍຢາກໄປທ່ຽວ ຢາກໄປທຳງານຢູ່ພຸ້ນຄືກັນເນາະ ເພື່ອມີລາຍໄດ້ ເພື່ອມີເງິນສົ່ງໃຫ້ແມ່ໃຫ້ພໍ່ຢູ່ທາງບ້ານ. ກໍປະມານນີ້ FC ທຸກຄົນເອີຍ. ບ່າວບາງກໍເຫັນເພິ່ນແລ້ວກໍ ບ່າວບາງກໍແທບກັ້ນນ້ຳຕາໄວ້ບໍ່ຢູ່ຄືກັນ ພໍ່ແມ່ພີ່ນ້ອງ, ເພາະວ່າບໍ່ເຄີຍເຫັນຄົນລາວທີ່ມາຂອບຄຸນປະເທດໄທເນາະ. ກໍເຫັນແຕ່ເປັນບາງກຸ່ມທີ່ວ່າເພິ່ນອອກມາຂອບຄຸນປະເທດໄທ ວ່າປະເທດໄທຄືປະເທດທີ່ເປີດໂອກາດໃຫ້ເພິ່ນໄດ້ມີງານທຳເນາະ ໄດ້ມີເງິນ ໄດ້ມີບ່ອນເຮັດວຽກເຮັດງານ ພໍ່ແມ່ພີ່ນ້ອງ. ກໍຄືເປັນໄດ້ຄືເປັນແນວນັ້ນ ເພາະວ່າມັນຢູ່ໃກ້ກັນ ແລ້ວມັນກໍໄປຫາກັນສະດວກສະບາຍນະ. ຍາມເຮົາຄິດຮອດບ້ານ ເຮົາກໍກັບມາຢາມບ້ານໄດ້ເນາະ ເພາະວ່າມັນຢູ່ຄົນລະຟາກແມ່ນ້ຳຂອງເທົ່ານັ້ນເນາະ. ຂໍພຽງແຕ່ມີເງິນໄປມາຫາສູ່ກັນກໍສະດວກສະບາຍອີກ ພໍ່ແມ່ພີ່ນ້ອງເນາະ. ກໍຄືມີບ່ອນເຮັດວຽກເນາະ ມີບ່ອນທຳມາຫາກິນ ຫາເງິນຫາຄຳເນາະ. ອັນນີ້ກໍຮູ້ສຶກດີໃຈຫຼາຍກັບຊາວລາວ ພໍ່ແມ່ພີ່ນ້ອງເນາະ. ຊາວລາວຫຼາຍໆຄົນກໍໜ້າຈະມີຄວາມຄິດເຫັນເນາະ ແລ້ວກໍສະແດງຄວາມຄິດເຫັນມາໄດ້ເດີ ພໍ່ແມ່ພີ່ນ້ອງເນາະ. FC ຢູ່ປະເທດໄທກໍດີເນາະ ສະແດງຄວາມຄິດເຫັນມາໄດ້. ດີໃຈນຳຊາວລາວບໍ່ ທີ່ວ່າຊາວລາວເພິ່ນຮັກປະເທດໄທໄປແລ້ວເດ້ ພໍ່ແມ່ພີ່ນ້ອງເນາະ. ມີແມ່ນເພິ່ນທຳງານຢູ່ພຸ້ນເລີຍບໍ່ຈັກແຫຼະເນາະ. ເພາະວ່າເຮັດໃຫ້ທາງບ້ານນະມີໜ້າມີຕາກໍວ່າໄດ້ເນາະ. ຖ້າວ່າໃຜທີ່ມີລູກມີຫຼານໄປປະເທດໄທ ພໍ່ແມ່ພີ່ນ້ອງເນາະ ພໍ່ແມ່ກໍຈະມີໜ້າມີຕາເນາະ ພໍ່ແມ່ກໍຈະມີເງິນມີຄຳເກັບເນາະ. ໂຕນີ້ກໍໄດ້ ເຫັນຫຼາຍໆຄົນຢູ່ທີ່ໄປປະເທດໄທ ພໍ່ແມ່ພີ່ນ້ອງ ກັບມາກະມີຫຼາຍໆຢ່າງເນາະ ທີ່ຄົນຊາວບ້ານບໍ່ມີເນາະ ແຕ່ກັບຕາລະບັດກັນ ພໍ່ແມ່ພີ່ນ້ອງ. ບາງຄົນກໍໄປໄທຄືກັນ ແຕ່ວ່າບໍ່ມີເນາະ. ໂຕນີ້ກະ ຍ້ອນເຫດຜົນໃດ ກະໃຫ້ FC ພໍ່ແມ່ພີ່ນ້ອງມາຄອມເມັນເນາະ ແລ້ວກະມາສະແດງຄວາມຄິດເຫັນໄປພ້ອມໆກັນກັບບ່າວຫວ່າງເລີຍ ພໍ່ແມ່ພີ່ນ້ອງເອີຍ. ບ່າວຫວ່າງກະເຫັນແລ້ວກະຮູ້ສຶກດີໃຈຄືວ່າແຫຼະເນາະ ດີໃຈ ດີໃຈຢ່າງສຸດຊຶ້ງເລີຍເນາະ ເພາະວ່າເຮົາຈະຫາອີ່ຫຍັງມາປຽບບໍ່ໄດ້ແລ້ວ ພໍ່ແມ່ພີ່ນ້ອງເນາະ ເພາະວ່າເປັນປະເທດທີ່ເປີດໂອກາດໃຫ້ຄົນລາວກໍວ່າໄດ້ເນາະ ຄົນລາວເກືອບຈົນຢູ່ເຄິ່ງໜຶ່ງພຸ້ນແຫຼະເນາະ ກາຍເຄິ່ງກໍວ່າໄດ້ ທີ່ເຂົ້າໄປທຳງານຢູ່ພຸ້ນນະ. ເບິ່ງຄືບ້ານບ່າວຫວ່າງນີ້ເນາະ ກະຈະໄປທຳງານຢູ່ພຸ້ນນະ ເກືອບວ່າລຸ້ນພໍ່ລຸ້ນແມ່ນີ້ ເກືອບວ່າຈະທຸກຄົນທີ່ໄປທຳງານຢູ່ພຸ້ນນະເນາະ. ບາງຄົນກໍໄດ້ເງິນກັບມາ ບາງຄົນກໍບໍ່ໄດ້ເນາະ. ຖ້າໃຜແບບຮູ້ຈັກເກັບ ຮູ້ຈັກຫາກໍໄດ້ໂຕນີ້ເນາະ. ກໍບໍ່ຕິກັນແຫຼະ ພໍ່ແມ່ພີ່ນ້ອງເນາະ ການຫຼິ້ນການກິນມັນກໍເປັນຂອງບຸກຄົນນັ້ນແຫຼະ. ບາງທີ FC ເພິ່ນມາເຫັນກໍ ເພິ່ນໜ້າຈະມີຄອມເມັນ ໜ້າຈະມີຄວາມຄິດເຫັນເນາະ ກໍຊ່ອຍສະແດງຄວາມຄິດເຫັນມາໄດ້ເດີ FC ທຸກຄົນເນາະ. ເຫັນສາວລາວເພິ່ນແລ້ວກະ ບ່າວຫວ່າງກໍຮູ້ສຶກປຶ້ມໃຈ ແລ້ວກະດີໃຈໄປນຳເພິ່ນເນາະ ເພາະວ່າເຮົາບໍ່ເຄີຍເຫັນໃຜທີ່ຈະມາກົ້ມກາບຂອບພະຄຸນຢ່າງສວຍແບບນີ້ ຫາໄດ້ຍາກ ຫາແທບບໍ່ເຫັນເລີຍ FC ທຸກຄົນເນາະ. ຊິມີແຕ່ບາງກຸ່ມ ບາງກຸ່ມເທົ່ານັ້ນທີ່ເພິ່ນມາຂອບຄຸນປະເທດໄທ. ບ່າວຫວ່າງເຫັນແລ້ວກະອົດກັ້ນມາຫົວໃຈບໍ່ໄຫວແລ້ວເນາະ ຢາກເອົາມາໃຫ້ FC ໄດ້ເບິ່ງ ຢາກໃຫ້ເອົາມາໃຫ້ພໍ່ແມ່ພີ່ນ້ອງນີ້ໄດ້ເຫັນນຳກັນເນາະ. ບາງທີ FC ມາທ່ຽວປະເທດໄທ ກໍພໍຊິໄດ້ຮູ້ຈັກ ພໍຊິໄດ້ຄຸ້ນໜ້າຄຸ້ນຕາແດ່ເນາະ. ບາງທີເຮົາໄປທ່ຽວປະເທດໄທກໍພໍຊິໄດ້ເຫັນຄຸ້ນໜ້າຄຸ້ນຕາກັບ FC ແດ່ເນາະ ພໍ່ແມ່ພີ່ນ້ອງເອີຍເນາະ. ບ່າວຫວ່າງກໍຫຼົງຮັກໄປແລ້ວ ພໍ່ແມ່ພີ່ນ້ອງ ຂໍແຕ່ມີເງິນເທົ່ານັ້ນແຫຼະຕອນນີ້. ກໍຊ່ອຍເບິ່ງໂຄສະນາໃຫ້ບ່າວຫວ່າງແດ່ເດີເນາະ ຊ່ອຍເບິ່ງໂຄສະນາໃຫ້ບ່າວຫວ່າງແດ່ ບ່າວຫວ່າງກະໃກ້ຊິໄດ້ມີຜົນສຳເລັດແລ້ວແຫຼະ ພໍ່ແມ່ພີ່ນ້ອງເນາະ. ຍັງອີກໜຶ່ງຂັ້ນຕອນກໍຄືທຳຫຼຽນໃຫ້ເຖິງເນາະ ແລ້ວກະບໍ່ວ່າຈະເປັນ FC ປະເທດໄທທີ່ຮັບມາຮັບຊົມເບິ່ງຊ່ອງຢູທູບບ່າວຫວ່າງ 70% ນີ້ເນາະ ມີແຕ່ຄົນໄທທັງນັ້ນ ພໍ່ແມ່ພີ່ນ້ອງເນາະ. ເດັກນ້ອຍໜຸ່ມສາວ ຄົນສູງໄວເນາະ ເພິ່ນກະເຂົ້າມາຕິດຕາມ ກໍຂອບພະຄຸນມາກໆນະຄັບ ຮັບຊົມ ແລະ ຕິດຕາມເປັນກຳລັງໃຈໃຫ້ບ່າວຫວ່າງທີ່ເອັນດູ ພໍ່ແມ່ພີ່ນ້ອງເນາະ ທີ່ເອັນດູ ແລະ ຮັກແພງ. ບ່າວຫວ່າງກະບໍ່ເຄີຍແບບ ຈັກຊິວ່າແນວໃດ ບໍ່ເຄີຍມີໃຜຕິດຕາມຊ່ອງຢູທູບແບບນີ້ຫັ້ນນະ ກະມີແຕ່ພໍ່ແມ່ພີ່ນ້ອງຝັ່ງໄທ ແລະ ຜູ້ຫຼັກຜູ້ໃຫຍ່ ພໍ່ແມ່ທຸກຄົນນັ້ນແຫຼະທີ່ຮັບຊົມເບິ່ງ ເປັນກຳລັງໃຈໃຫ້ເນາະ. ບາງຄົນເພິ່ນກະຄອມເມັນ ຄອມເມັນທຸກຄລິບ ພໍ່ແມ່ພີ່ນ້ອງເນາະ ຄອມເມັນທຸກຄລິບ ເບິ່ງທຸກຄລິບຢູ່ເພິ່ນວ່າ ແຕ່ວ່າບໍ່ສາມາດຄອມເມັນໄດ້ເນາະ ກໍຄືບາງທີເພິ່ນກໍບໍ່ຢາກຄອມເມັນເນາະ ບາງທີເພິ່ນກໍເບິ່ງຊື່ໆ ເພິ່ນວ່ານະ ກໍຊ່ອຍຄອມເມັນ ຊ່ອຍກົດໄລກົດແຊໃຫ້ບ່າວຫວ່າງແດ່ເດີເນາະ ຊ່ອຍເປັນກຳລັງໃຈໃຫ້ບ່າວຫວ່າງອີກແດ່ເນາະ ເພື່ອຈະໃຫ້ມີລາຍໄດ້ ເພື່ອໃຫ້ພໍ່ແມ່ພີ່ນ້ອງມີສ່ວນຮ່ວມໃນຄລິບວິດີໂອຂອງບ່າວຫວ່າງຫັ້ນແຫຼະເນາະ. ຖ້າບໍ່ມີສ່ວນຮ່ວມ ບ່າວຫວ່າງກໍບໍ່ມີລາຍໄດ້ຄືກັນເດ້ ພໍ່ແມ່ພີ່ນ້ອງ. ອາໄສແບບວ່າມີສ່ວນຮ່ວມໃນສະແດງຄວາມຄິດເຫັນຢູ່ໃນວິດີໂອຂອງບ່າວຫວ່າງນີ້ເນາະ. ຢ່າງນ້ອຍໆ ກໍຂໍໃຫ້ທັກທາຍສະບາຍດີກັນ ພໍ່ແມ່ພີ່ນ້ອງເນາະ. ບ່າວຫວ່າງເຫັນແລ້ວກໍບ່າວຫວ່າງດີໃຈເນາະ ບ່າວຫວ່າງກໍຈະມາຕອບທຸກຄອມເມັນເລີຍ ພໍ່ແມ່ພີ່ນ້ອງ ຫຼືວ່າຊິໃຫ້ບ່າວຫວ່າງເຮັດເປັນວິດີໂອອອກມາຕອບກໍໄດ້ເດີເນາະ ເພື່ອໃຫ້ທົ່ວເຖິງກັນເນາະ ເພື່ອໃຫ້ໄດ້ເຫັນ ເພື່ອໃຫ້ໄດ້ຊົມ ແລ້ວກໍຮູ້ຈັກກັນ. ບາງທີບ່າວຫວ່າງໄປທ່ຽວປະເທດໄທ ເພິ່ນ ອ້າວ ບ່າວຫວ່າງມາຕອນໃດຄືບໍ່ຮູ້ຈັກ ເພິ່ນວ່າເນາະ. ກໍຕິດຕາມໄວ້ເດີ ພໍ່ແມ່ພີ່ນ້ອງເນາະ ກໍຕິດຕາມຊ່ອງຢູທູບບ່າວຫວ່າງນີ້ແຫຼະ ບ່າວຫວ່າງ Channel ເນາະ. ຕິດຕາມໄວ້ ບໍ່ແມ່ນແນວອື່ນດອກ ເພື່ອເປັນກຳລັງໃຈໃຫ້ບ່າວຫວ່າງຫັ້ນໄດ້ຫາເອົາຄລິບວິດີໂອ ແລ້ວກໍພາໄປເບິ່ງເຂດຊົນນະບົດເນາະ ໃຫ້ໄດ້ເຫັນຫຼາຍໆທີ່ສຸດ ພໍ່ແມ່ພີ່ນ້ອງເນາະ. ບ່າວຫວ່າງພະຍາຍາມຫາວິດີໂອ ຫາໂອກາດໄປ ພາພໍ່ແມ່ພີ່ນ້ອງໄປເບິ່ງ ໄປທ່ຽວໄປຊົມເບິ່ງເຂດຊົນນະບົດບ້ານເຮົາເນາະ. ບາງທີບ່າວບັງກະຈະເອົາວິດີໂອມານຳສະເໜີແບບນີ້ແຫຼະເນາະ. ຖ້າຜິດພາດບ່າວບັງກະ ຄັບ ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເນາະ. ບາງທີບ່າວບັງເວົ້າຜິດເນາະ. ຄລິບວິດີໂອໜ້າບ່າວບັງຈຶ່ງຊິມາເລົ່າສູ່ຟັງ ຈຶ່ງຊິມາເວົ້າສູ່ຟັງ. ຄລິບນີ້ກະໄປແລ້ວພໍ່ແມ່ພີ່ນ້ອງ ສະຫວັດດີຄັບ.